ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີເນາະ. ຕອນນີ້ສະບາພາທຸກຄົນມາຮັບຊົມບັນຍາກາດໃນງານພິທີເປີດກິດຈະກຳປະຈຳສົກຮຽນ 2025-2026 ຂອງໂຮງຮຽນມັດທະຍົມສົມບູນສະຫວັນນະເຂດ ຢູ່ທີ່ນະຄອນໄກສອນພົມວິຫານຂອງພວກເຮົາພີ່ນ້ອງ. ຄືພວກເຮົາໄດ້ຈັດຂຶ້ນໃນຄັ້ງວັນທີ 7 ເດືອນພະຈິກ ປີ 2025 ເນາະ. ອັນນີ້ແມ່ນເປັນວຽກໜຶ່ງທີ່ວ່າເຮົາຕ້ອງໄດ້ເປີດກິດຈະກຳປະຈຳສົກຮຽນແຕ່ລະປີ ແຕ່ລະປີ ທຳມະດາກໍຕ້ອງໄດ້ເປີດແຕ່ຕົ້ນປີ ແຕ່ວ່າມັນໃສ່ສະພາບການເນາະພີ່ນ້ອງ ຝົນຟ້າ ຝົນຕົກຕະຫຼອດອີ່ຫຍັງຫັ້ນນະ. ແລະຄືມື້ນີ້ກໍແມ່ນພາຍຸກໍກຽມຕົວຊິມາ ແຕ່ວ່າໂຊກດີທີ່ວ່າພາຍຸມາຝອຍໆໜ້ອຍໜຶ່ງເນາະພີ່ນ້ອງ ກໍເລີຍເຮັດໃຫ້ນັກຮ້ອງຂອງເຮົາໄດ້ມີຜູ້ໄປກັ້ງຈ້ອງໃຫ້ເປັນທີ່ຮຽບຮ້ອຍ ເພາະວ່າຢ້ານໄມຊັອດພີ່ນ້ອງ. ຕອນນີ້ເນາະ ການເປີດກິດຈະກຳຂອງເຮົາກໍຊິມີການເດີນຂະບວນການ ແລ້ວກໍມີການສະແດງສິລະປະວັນນະຄະດີ ບໍ່ວ່າຈະເປັນນັກຮ້ອງ ໝໍລຳ ແລ້ວກໍມີນັກຟ້ອນຂອງເຮົາເນາະພີ່ນ້ອງ ເປັນສິລະປະປະຈຳຫ້ອງ ປະຈຳໂຮງຮຽນ. ບາງກ້ອນກຳລັງກໍຈະເປັນສິລະປະປະຈຳໂຮງຮຽນ ອອກມາສະແດງໃຫ້ບັນດາແຂກບັນດາທ່ານທີ່ມາຮ່ວມພິທີເປີດກິດຈະກຳ ສາມຂໍ້ແຂ່ງຂັນ ຫ້າຫຼັກມູນການສຶກສາ ຕ້ານຢາເສບຕິດ ແລະ ສະກັດກັ້ນ. ນອກຈາກນັ້ນເນາະ ກໍຍັງໄດ້ມີການເປີດໂອກາດໃຫ້ນັກຮຽນໄດ້ຕັ້ງບູດຂາຍອາຫານພີ່ນ້ອງ ກໍຄືເປັນສິ່ງທີ່ມັກທີ່ຊອບຂອງນັກຮຽນເນາະ ຖືວ່າຖືກອົກຖືກໃຈແຮງພີ່ນ້ອງ ດີໃຈແຕ່ລະຫ້ອງແຕ່ລະຊັ້ນເນາະ ໄດ້ພາກັນຕື່ນເຕັ້ນເອກກະທຶກນຶກນອງ ຕື່ນແຕ່ເດິກລຸກແຕ່ເຊົ້າ ຕຽມເຄື່ອງຕຽມຂອງເພື່ອຈະມາຕັ້ງຮ້ານຂາຍອາຫານ ຊິເປັນຂອງຫວານຂອງຄາວ. ແມ່ນຫຍັງອັນນີ້ ຮ້ານຫຍັງນີ້ນະ? ຕົ້ມໄຂ່ ປີ້ງຈີນບໍ? ຮ້ານຫູໝູ ຮ້ານຫູໝູ. ແມ່ນ ເມນູ ໝູນ້ອຍກັບໝູຍັກ. ໂອ້ ເອົາຮ້ານນີ້ຫາກັນບໍ? ຫຍັງເກາະ? ສະໝົກກິນ ບໍ? ເມນູກໍຂຶ້ນມາໃໝ່ໆ. ແມ່ນ. ໂອ້ 30,000 ກີບບໍລູກ? ແມ່ນໆ 30,000. ເອົາໃສ່ ຢາກໄດ້ຖ້ວຍດຳແບບນີ້. ໄດ້ ໄດ້ ໄດ້. ຂາຍອາຫານຊິເປັນຂອງຫວານຂອງຄາວ ມີຄົບເບິດເນາະພີ່ນ້ອງເນາະ. ຫຼັງຈາກທີ່ວ່າແຂກ ຫຼືວ່າຄູອາຈານທີ່ມາຮ່ວມພິທີເປີດຂອງເຮົາ ນັ່ງຢູ່ໃນເຕັນໃນບູດ ຜ່ານການຮັບຟັງບົດສະຫຼຸບ ແລະ ວາງແຜນການທີ່ຈະເຄື່ອນໄຫວ ແລະ ກໍໄດ້ມາເລາະຊົມຮ້ານອາຫານຂອງນ້ອງໆນັກຮຽນຂອງເຮົາ ວ່າຜູ້ໃດມີສິນຄ້າ ມີຜະລິດຕະພັນ ມີອາຫານປະເພດໃດແດ່ຂາຍເນາະ. ອັນນີ້ເຮົາກໍຈະໄດ້ຕັ້ງບູດໃຫ້ນັກຮຽນນີ້ ບໍລິເວນອ້ອມຮອບເລີຍພີ່ນ້ອງ ອ້ອມຢູ່ຈຸດໃຈກາງຂອງໂຮງຮຽນເລີຍພີ່ນ້ອງເນາະ. ຢູ່ນີ້ກໍຊິ ວິວກໍຊິງາມເນາະພີ່ນ້ອງ ເປັນທຳມະຊາດທີ່ຂຽວອຸ້ມທຸ່ມງາມແຮງ ເປັນຮົ່ມໄມ້. ນັກຮຽນຂອງເຮົາກໍຊິພາກັນຕັ້ງຢູ່ກ້ອງຕົ້ນໄມ້ ແລ້ວກໍເລາະກັບບໍລິເວນອ້ອມຮອບເດີ່ນຫຼັກທຸງໂຮງຮຽນຂອງພວກເຮົາເນາະ. ສະບາກໍພະຍາຍາມຖ່າຍໃຫ້ໄດ້ມຸມ ແຕ່ວ່າມັນກໍມີບັງຫັ້ນແຫຼະເນາະພີ່ນ້ອງ ຖ່າຍຢູ່ລຸ່ມກໍໄດ້ໜ້ອຍໜຶ່ງ. ອັນນີ້ກໍຈະເປັນກິດຈະກຳຂອງນ້ອງໆນັກຮຽນຂອງເຮົາ ທີ່ວ່າເອີ້ນເອົາລູກຄ້າ ຫຼືວ່າອາຈານ ອາຈານຊື້ຊ່ອຍໃຫ້ນ້ອງແດ່ ຊື້ຊ່ອຍນ້ອງແດ່ ໄປຊື້ຊ່ອຍຮ້ານນ້ອງແດ່ ເລາະໄປກໍມີແຕ່ນັກຮຽນທັງນັ້ນເນາະພີ່ນ້ອງ ກໍເລີຍວ່າຈັກຊິຊື້ຊ່ອຍຜູ້ໃດຜູ້ຢາ. ອັນນີ້ກໍບໍ່ໄດ້ຊິມຟຣີເດ້ ຊິມຟຣີໄດ້ດ້າມຕອນສອງຕອນເນາະ ແຕ່ຖ້າຢາກກິນຫຼາຍ ກິນເປັນຈານເປັນຖ້ວຍນີ້ຕ້ອງໄດ້ຊື້ຊ່ອຍ ອຸດໜູນຊ່ອຍນັກຮຽນເນາະພີ່ນ້ອງ ກໍຕ້ອງໄດ້ຊ່ອຍເຂົາເຈົ້າ ບໍ່ໄດ້ກິນຟຣີ ບໍ່ໄດ້ກິນຫຼາຍເດ້ເນາະ. ແຕ່ລະຮ້ານພໍແຮງ ຄູອາຈານນີ້ ອັນເສຍຫຼາຍເຕີບເດ້ພີ່ນ້ອງ. ບູດ 71 ຢູ່ໃສ? ຢູ່ນີ້ ຢູ່ນີ້ ບໍ່ ໄປບໍ່ໄດ້ກິນມື້ກີ້ນີ້ຫາ. ອາຈານໄປໂລດ ມາແລ້ວ ມາໃໝ່ແລ້ວ ມາແລ້ວ ອາຈານໄປ ມາແລ້ວ ຢາກເມືອແລ້ວ ຢາກເມືອແລ້ວ ມາແລ້ວອາຈານ. ແຕ່ວ່າກໍຂາຍດີເນາະ ນັກຮຽນເຮົາກໍຂາຍດີ ໝູ່ຄູ່ຂອງເຂົາເຈົ້າກໍຊື້ຊ່ອຍກັນ ແຕ່ລະຫ້ອງແຕ່ລະຊັ້ນ ມີທັງນັກຮຽນຢູ່ນອກຢູ່ໃນ. ເປັນການຝຶກທັກສະໃຫ້ນັກຮຽນຂອງເຮົາໄດ້ມີຫົວຄິດປະດິດສ້າງ ແລ້ວກໍມີຄລິກໄວ ມີ ເອີ້ນວ່າມີໄອເດຍໃນການສ້າງອາຫານ ຫຼືວ່າເຮັດເມນູຕ່າງໆຂຶ້ນມາເນາະ. ສຳລັບຄລິບນີ້ ບາຍບາຍ ເຈີກັນຄລິບໜ້າ.